ເຕັມກ່ອນບໍ່? ສະບາຍດີທຸກຄົນ ເປີດວ່າຄລິບຢູ່ທີ່ໄຟແດງຫຼັກ 7 ຫຼັງຈາກທີ່ວ່າຝົນຕົກມາຫຼາຍມື້ທຸກຄົນ ກຳລັງແດດແຮງໆເນາະ ມື້ນີ້ຊິພາອອກມາຂີ່ລົດຫຼິ້ນທຸກຄົນ ໄປແຄມຂອງເມືອງ ແຄມຂອງຢູ່ຫຼັກ 2 ເຮົາ ເຊັງແຮງ ຝົນຕົກຈັກເທົ່າໃດມື້ເນາະ ຫົວກະເຊົາ ເພາະວ່າມັນເປັນລະດູຝົນຢູ່ແລ້ວ. ຈາກຈຸດທີ່ເຮົາຢູ່ໄປຮອດຫຼັກ 2 ກໍປະມານຢູ່ 4 5 6 ຫຼັກເນາະ ແມ່ນບໍ່? 6 ຫຼັກ ບໍ່ແມ່ນບໍ່? ດຽວຈະໄປຂີ່ລົດຫຼິ້ນແຄມຂອງປາກເຊເນາະ ແລ້ວຂ້າມຂົວລາວຍີ່ປຸ່ນເນາະ ຕັ້ງແຕ່ດຶກດຳບັນພຸ້ນແຫຼະ. ໂອ້ ນັ້ນກໍຄືພູບາຈຽງທຸກຄົນ ວິວງາມອີ່ຫຼີ. ຕອນນີ້ເຮົາຢູ່ຄ້ອຍຫຼັກ 7 ຄ້ອຍຕຳຫຼວດ. ອັນນີ້ເຮືອນສຸພັນນາ ສຸພັນນາ ແມ່ນບໍ່? ໂອ້ຍ ຂີ່ລົດຊົມວິວເຢັນໆທຸກຄົນ ຊົມບັນຍາກາດ ແບບດົມຄວັນລົດໄປນຳ ໃຫ້ມັນມີວິຕາມິນ ຫຼືວ່າເອົາສານພິດເຂົ້າໂຕ. ມື້ນີ້ຫວຍອອກເນາະ ເລກອອກມື້ນີ້ ອ້າຍດຳຊິຊື້ເລກຫຍັງເຈົ້າ? ຄັນຈັດນີ້ ຄັນຖືກນີ້ຈັດຣີໂວເລີຍແຫຼະ ຮ້ານຂາຍລົດ. ແມ່ນ ເພາະອອກເບິ່ງແຕ່ມື້ນັ້ນແລ້ວ ຫວ່າງໜຶ່ງນີ້ຍັງອອກຫຍັງ. ຮອດວົງວຽນຫຼັກ 2 ແລ້ວທຸກຄົນ. ຢູ່ແຖວນີ້ຈະເປັນໃນເມືອງເນາະ ແລ້ວກະລົດຈະຕິດເນາະ ເພາະວ່າເປັນເສັ້ນທາງທີ່ວ່າມາຕຳກັນຢູ່ນີ້ຫຼາຍບ່ອນເນາະ ເປັນເສັ້ນທາງທີ່ມາຕັດກັນ. ເອງຈະເມືອຕໍ່ເຂດເນາະ ຊ່ອງເມັກ ປະເທດໄທຝັ່ງນີ້ ຂຶ້ນເມືອວຽງກໍໄປຝັ່ງນີ້ ຄັນລົງໄປຕົວເມືອງໃຫຍ່ກໍເຂົ້າຝັ່ງນີ້. ຈະເປັນສາມສີ່ບ່ອນໄປເນາະ ຂຶ້ນໄປເທິງກໍແມ່ນເມືອຕ່າງຈັງຫວັດ ນັ້ນກໍຄືເມືອງຕ່າງຫາກເນາະ. ຈະເປັນຕະຫຼາດດາວເຮືອງ ຄົນເຫັນບ່ອນລົດຫຼາຍໆນີ້ຈອດ ຄົນຈະເຂົ້າຕະຫຼາດຍາມແລງ. ແຕ່ວ່າເຮົາຊິເລີຍໄປເລີຍເນາະ ເຮົາຊິຂີ່ໄປທາງໜ້າເລີຍ ເພາະວ່າເຮົາຊິໄປແຄມຂອງປາກເຊເນາະ. ນີ້ຕະຫຼາດ ວ້າວ ເຊື່ອວ່າຄ່ຳໄປແລ້ວ ເຊື່ອຄ່ຳໃສ່ນະ 2-3 ບາດ. ຮອດຈຸດນີ້ຈະລ້ຽວຊ້າຍ ແນ່ ລ້ຽວຊ້າຍ ບໍ່ຢ້ານນະເນາະ. ໂອ້ ຈູນ ໂອ້ ຈູນ. ໄປ ອີກປະມານ 100-200 ແມັດກໍຮອດພຸ້ນ. ຢຽບ ຮຽບຮ້ອຍເຮົາ ຈ້ຳ. ນີ້ຫວັງວ່າທຸກຄົນຈະຮູ້ເຄີຍເຫັນເບິດເນາະ ເພາະວ່າມັນເປັນເຮືອນດັງເລີຍ. ປາສາດຫີນບໍ ປາສາດບໍ ແລ້ວກໍເຮືອນເຈ້ດາວເຮືອງເນາະ ເຈົ້າຂອງຕະຫຼາດດາວເຮືອງ. ຂຶ້ນທາງນີ້ກໍໄດ້ບໍ? ນີ້ຫ້ອຍລົດ ອາດຈະໄປຊື້ຂອງກິນຢູ່ໃສນີ້. ວ້າວ ນີ້ເຮົາມີທາງຂຶ້ນແລ້ວທຸກຄົນ. ເອົາຕູ້ນ້ອຍມານັ່ງຟັງເພງໄດ້ນີ້ ສິບເບົາ ຈິບເບົາ. ເອົາ ໂຍ ໂຍ ໂອ້ ໂອ້ ວ້າວ ຮອດແລ້ວທຸກຄົນ ຮອດແລ້ວ ນີ້. ໂອ້ຍ ຕາຍ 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 ແຊບ ຟືດເປັນຟືດເລີຍນະ. ໂອ້ ນ້ຳຂຸ່ນເລີຍເດ້. ອັນນັ້ນມີແຕ່ຍາມຝົນເນາະ ວິວໂຄດໄດ້ເລີຍ. ໂອ້ ອາທິດ ບາຍບາຍກ້ອງຕິ. ວິວງາມແຮງເນາະ. ຝັ່ງນັ້ນຈະເປັນວັດພູສະເຫຼົາທຸກຄົນ. ນີ້ກໍເປັນຂົວລາວຍີ່ປຸ່ນຕັ້ງແຕ່ສະໄໝດັ້ງເດີມພຸ້ນລະ. ຍັງບໍ່ຮູ້ຊ້ຳວ່າເຂົາສ້າງຂຶ້ນໃນປີໃດ. ນ້ຳຂຸ່ນເນາະ. ຕອນທີ່ຊ່ວງເຮົາລົງເມືອງໂຂງກໍຂຸ່ນປະມານນີ້ລະນ້ຳທຸກຄົນ ເພາະວ່າມັນເປັນຊ່ວງຍາມຝົນຢູ່ແລ້ວເນາະ. ນີ້ກໍເປັນພະລາຊະວັງເນາະ ຫຼືວ່າເຮືອນຂອງເຈ້ດາວເຮືອງນີ້ແຫຼະ ຈະແມ່ນ ແຕ່ວ່າຄືບໍ່ມີຄົນຢູ່ເນາະ. ເວົ້າຜິດກໍຂໍອະໄພເນາະ ບໍ່ຈັກຄືກັນ. ຕອນນີ້ເຮົາຂີ່ລົດຫຼິ້ນທຸກຄົນ ໃຫ້ເບິ່ງສອງຟາກຝັ່ງເນາະ ລະຫວ່າງຝັ່ງໃນເມືອງກັບຝັ່ງແມ່ນ້ຳຂອງ. ວິວງາມແຮງໃນຍາມແລງນັ້ນ. ໂອ້ ມີຊາວປະມົງນຳ ຫາປູຫາປາເດ້. ໂອ້ ມີທາງລົງທາງດຽວ ນອນແຫຼະ. ເຂົາໄຫຼມອງເລີຍນີ້. ແຕ່ວ່າຂອງຢູ່ນີ້ນີ້ໃຫຍ່ເດ້ ຂອງຢູ່ນີ້ທຸກຄົນ. ຂອງນີ້ໃຫຍ່ກວ່າຂອງຢູ່ບ່ອນດອນແດງຫຼາຍເຕີບເດ້ ດຳ ຫຼາຍກວ່າຈະໄດ້ເທົ່ານີ້ ໃຫຍ່ເດ້ຂອງ. ໂອ້ ລົງກວາດມອງນີ້ບໍ່ມີກໍແລ້ວເດ້. ນ້ຳມັນເລິກເດ້. ເອົາເຮືອບໍ່ແກ່ ເອົາເຮືອປ່ອຍປອມຜູ້ໜຶ່ງພາຍ ເຂົ້າໃຈບໍ່? ໂອ້ ມີເຊົ່າລົດເດ້ ໄອ້ດຳ. ແລ້ວຊື້ລູກຊີ້ນເນາະ ຂຶ້ນໄປຫານັ່ງຫຼິ້ນບ່ອນໃດບ່ອນໜຶ່ງທຸກຄົນ ນັ່ງເຢັນໆ ຟັງເພງເບົາໆ. ໂອ້ ມີຮ້ານຂາຍເຄື່ອງອີກເດີ ທາງຈອດຫຼືວ່າລົດ? ເດ້ ເຂົາຍັງຈອດເນາະ. ອໍ ມີບໍ່ພັກ? ຢູ່ສູງເດີ. ນັ່ງຢູ່ນີ້ແລ້ວເຮົາທຸກຄົນ. ເອີຍ ມາ ໜ້າກິນຢູ່ບໍ່ລູກຊີ້ນເຮົາ? ເອົາແກະເລີຍເດີ. ນີ້ຕູ້ລຳໂພງເຮົາ ມາຟັງເບົາໆ. ນີ້ກໍຄືແມ່ນ້ຳເຊໂດນເນາະທຸກຄົນເນາະ ທີ່ໄປທີ່ມາຂອງຄຳວ່າປາກເຊເນາະ. ແມ່ນ້ຳເຊໂດນນີ້ໄຫຼມາຕັ້ງແຕ່ພຸ້ນແຫຼະ ສາລະວັນພຸ້ນແຫຼະ ໄຫຼມາແຕ່ເມືອງຄົງບໍ ຕົ້ນກຳເນີດກໍປະມານແຖວນັ້ນແຫຼະທຸກຄົນ. ແລ້ວມັນມາຈົບກັນກັບແມ່ນ້ຳຂອງ ແລ້ວຈຶ່ງເກີດເປັນຊື່ຄຳວ່າປາກເຊເນາະ. ຄ່າວໆນັ້ນແຫຼະ ປະມານນັ້ນແຫຼະ. ນີ້ກໍຈະເປັນທ່າກຳປັ່ນເກົ່າທຸກຄົນ ທ່າເຮືອ ຕັ້ງແຕ່ຄາວບໍ່ທັນມີຂົວໄປສູ່ພາກນັ້ນ ກໍຢູ່ຄັນເກີງເນາະ. ແຕ່ກີ້ເຈົ້າເຄີຍບໍ່ຂ້າມມາຢູ່ນີ້? ເຄີຍ. ອໍ ສະແດງວ່າເຈົ້າເກີດທັນເນາະ. ແຕ່ກີ້ເຈົ້າເກີດກ່ອນບໍ່ທັນເຂົາເຮັດຂົວບໍ? ເຈົ້າເກີດກ່ອນເຂົາເຮັດຂົວບໍນີ້? ເຂົາເຮັດຂົວປີໃດຊະ? ຂົວນຳຫຼັງ. ປີໃດ? ແທ້ໆ ເຂົາເຮັດຂົວຫັ້ນ ເພິ່ນນີ້ເກີດກ່ອນເນາະ ກ່ອນຊິມີຂົວທຸກຄົນ. ໃນຄວາມຄິດຂອງຕົວເອງ ຄິດວ່າຂົວຫັ້ນມີແຕ່ດົນແລ້ວ ຕັ້ງແຕ່ລຸ້ນພໍ່ລຸ້ນຫຍັງ ບໍ່ແມ່ນເນາະ. ແຕ່ມາມີລຸ້ນເພິ່ນນີ້ ເພິ່ນວ່າບໍ່ທັນມີ ເພິ່ນເກີດມາເພິ່ນຍັງເຄີຍຂ້າມບັກນຳເຂົາຢູ່ນີ້. ຂີ່ບັກຢູ່ ໄປ ໂອ້ ຈະໄປໂຕເຄນນີ້ກໍໄປທາງນີ້ແມ່ນບໍ່? ແຕ່ກີ້ຫາຄ້າຂາຍ ຄວາມສຳຄັນເທົ່າໃດຂີ່ບັກ? ທັນຮູ້ເນາະ ວ່າ ໂອ້ ເດັກນ້ອຍອາບຢູ່ທຸກຄົນ ເຂົາບໍ່ຢ້ານເນາະ. ແຊບ ບໍ່ແຊບບໍ່? ຊ່ວງຫວ່າງ 2-3 ວັນຫຼັງນີ້ເນາະ ຫວ່າງທີ່ຂ່າວອອກວ່ານ້ຳຖ້ວມແຖວບ້ານຕ່າງໆ ໄດ້ຫຍັງທຸກຄົນ ກໍແມ່ນນ້ຳເຊໂດນນີ້ແຫຼະ ເພາະວ່າເຂົາປ່ອຍເຂື່ອນ ນີ້ມັນລົງເລີຍ ເຫັນບໍ່? ເກືອບເບິດເນາະ. ມື້ນີ້ກໍບໍ່ຄ່ອຍມີສາລະທຸກຄົນ ບໍ່ມີວຽກ ມານັ່ງຫຼິ້ນຍາມແລງໆ. ຝົນຕົກຄູ່ມື້ຫຼາຍທຸກຄົນ ມັນເບື່ອຢູ່ແຕ່ຮ່ຳແຕ່ເຮືອນ. ຫ້ອງ. ຈາກຈຸດທີ່ເຮົາຢູ່ນີ້ໄປຫາຊ່ອງເມັກປະມານຢູ່ 40 ກິໂລແມັດເນາະທຸກຄົນເນາະ ກໍບໍ່ໄກເນາະ ຈາກຝັ່ງໄທເນາະ ໄປຫາຊ່ອງເມັກ ຂ້າມໄປຝັ່ງໄທກໍຄືອຸບົນເນາະ ປະມານ 40 ກິໂລແມັດທຸກຄົນ. ພີ່ນ້ອງຝັ່ງໄທກໍຄັນວ່າໄດ້ມາຫຼິ້ນມາຢາມກໍຢ່າລືມເນາະ ແຄມຂອງຈັ່ງຊີ້ ຍາມແລງໆ ບັນຍາກາດດີ ມານັ່ງຫຼິ້ນ ວິວກໍຄືເຂົາມາບ້ານເຮົາກໍຊິງາມເນາະ ເຮົາໄປບ້ານເຂົາກໍຊິງາມຄືກັນຫັ້ນແຫຼະທຸກຄົນ ມັນແປກຫູແປກຕາເນາະ ງາມຄົນລະແບບເນາະທຸກຄົນເນາະ. ມາຫຼິ້ນໄດ້ ສຳລັບທຸກຄົນທີ່ວ່າມາ ທີ່ວ່າໃນຊ່ວງທີ່ວ່າມັນບໍ່ແດດແຮງ ຫຼືວ່າຍາມແລງໆຈັ່ງຊີ້ ບໍ່ມີຝົນ ບໍ່ມີແດດ ຄວາມຕາເວັນຈະລັບຂອບຟ້ານີ້ ຄືງາມແຮງເນາະທຸກຄົນເນາະ. ນີ້ກໍເປັນແຫຼ່ງສາທາລະນະຂອງປາກເຊເນາະທຸກຄົນເນາະ ເປັນແຫຼ່ງທີ່ບໍ່ວ່າຈະເປັນໄວລຸ້ນ ຫຼືວ່າຜູ້ເຖົ້າຜູ້ແກ່ທຸກໄວເນາະ ມາຍ່າງຫຼິ້ນຊົມວິວ ແລ້ວກໍແລ່ນອອກກຳລັງກາຍໄດ້ເບິດທຸກຄົນ ມີຂອງຂາຍ ຂອງກິນທຸກຢ່າງ. ນີ້ຄືເດັກນ້ອຍມາຫຼິ້ນນີ້ ມາຂີ່ລົດໄຟຟ້າຈັ່ງຊີ້ ມີທຸກຢ່າງເນາະ ແຫຼ່ງອາຫານ ເຄື່ອງຂອງໃຊ້ ຫຼືວ່າຈະມານັ່ງຊົມວິວ ຖືຂອງກິນຂອງຢາກມານັ່ງກິນກໍໄດ້ເບິດເນາະທຸກຄົນເນາະ ແຕ່ວ່າຢ່າຊິຖິ້ມຊະຊາຍເນາະ ຖິ້ມເປັນຈຸດເປັນລະບຽບທຸກຄົນ. ມື້ນີ້ເຮົາມາສອງຄົນນີ້ຖືວ່າໂອເຄເນາະ ນັ່ງກິນລູກຊີ້ນເບົາໆ ວ່າຊິຈິບເບົາຢູ່ ຫົວໜ້າເພິ່ນບໍ່ສຳບາຍ ດື່ມບໍ່ໄດ້ເພິ່ນວ່າ ແມ່ນບໍ່? ນີ້ກໍຄົນກັບປາກເຊເລີຍເນາະ ມາຮູ້ຈັກກັນນີ້ ແຕ່ກີ້ເພິ່ນກໍວ່າມາລອຍຫຼິ້ນແຖວນີ້ ມາຂີ່ເຮືອຫຼິ້ນເບິດແຖວນີ້ ເພິ່ນວ່າເພິ່ນຜ່ານມາເບິດແລ້ວ. ແຕ່ກີ້ຍັງເປັນປ່າບໍ່ຢູ່ນີ້? ຟາກນັ້ນຍັງເປັນປ່າບໍ່? ເປັນໃນເມືອງແລ້ວບໍ່? ຟາກນັ້ນກັບຟາກນີ້ ຟາກໃດຈະເລີນກ່ອນກັນ? ບໍ່? ອໍ ຟາກນີ້ຫວາ? ອໍ ແມ່ນແລ້ວ ຟາກນີ້ມັນເປັນອັນນັ້ນໂລດເນາະ ປາກເຊມີຕະຫຼາດມີຫຍັງເນາະ ແຕ່ວ່າຟາກນັ້ນອາດຈະປະມານວ່າເປັນບ້ານຄົນກ່ອນ ແລ້ວຈັ່ງຄ່ອຍຂະຫຍາຍຂຶ້ນໄປຮອດບ່ອນເຮົາຢູ່ ຫຼັກ 9 ຫຼັກ 10 ພຸ້ນທຸກຄົນ ຈົນວ່າໄປຮອດຫຼັກ 7 ຫຼັກ 8 ພຸ້ນແຫຼະ ຈັ່ງວ່າມີວິທະຍາໄລ ມີຄົບຊຸດ. ວິທະຍາໄລຢູ່ປາກເຊນີ້ ວິທະຍາໄລຫຍັງກ່ອນໝູ່? ສ້າງຄູບໍ່? ເອົາ ຜູ້ຈະຈົບຫະ ຈະຈົບ ເອົາແລ້ວ ໂອ້ຍ ມັນຊິໄດ້ຂໍ້ມູນເນາະທຸກຄົນເນາະ ຂໍອະໄພໃນຄວາມບໍ່ສະດວກ ວ່າຊັ້ນອີກ. ແຕ່ວ່າມານັ່ງດົນເຕີບແລ້ວທຸກຄົນເນາະ ຈະໄດ້ເດີນທາງເມືອແລ້ວບັດນີ້ ຕາເວັນກໍມໍຊິຕົກດິນແລ້ວ. ແຮງແລ້ງ ແຮງ ຄົນແຮງຫຼາຍເນາະທຸກຄົນເນາະ. ໄປກັບທຸກຄົນເຮົາບາດນີ້ ແມ່ນ ຮ້ານນີ້ບໍ່ໄດ້ເຄີຍມາຈັກເທື່ອເດ້ແຖວນີ້ ມີແວ່ນມີຫຍັງອີກ ແມ່ນບໍ່? ເອົາ ຈົບຄລິບພຽງເທົ່ານີ້ທຸກຄົນ ຄລິບນີ້ອາດຈະບໍ່ຄ່ອຍມີສາລະປານໃດເນາະ ແຕ່ກໍຖືວ່າພາມາຊົມບັນຍາກາດດີໆ ຢ່າລືມກົດຕິດຕາມມາທຸກຄົນ ບາຍບາຍ.